ລາວຢູ່ຜູ້ດຽວບໍ່? ຢູ່ຜູ້ດຽວ ດຽວນີ້ນອນຜູ້ດຽວ. ລູກກໍບໍ່ມີ ຜົວກໍບໍ່ມີ. ລູກຜົວລາວຕາຍແລ້ວ. ຕາຍດັບໝົດແລ້ວ. ລູກກໍຜູ້ໜຶ່ງມີຫຍັງ. ລູກລາວນະເປັນຫຍັງຕາຍນະ? ຜູ້ໜຶ່ງຕາຍຖືກມາແຕະ. ຖືກລະເບີດ. ຖືກລະເບີດ. ໂອ້ ຜູ້ດຽວພີ່ນ້ອງເນາະ ຊື່ແມ່ເບວ. ຜົວລາວຕາຍເປັນຜີ ວ່າເປັນຜີ ມີດີຈັກເທື່ອ. ຫູກະໂນ. ຫູກະໂນ ຢູ່ຜູ້ດຽວ. ເຈັບຕາ. ໂອ້. ກາບທັກທາຍສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ເຮືອນແມ່ເຖົ້າເບວເນາະ ແມ່ເຖົ້າໜຶ່ງທີ່ມີຄວາມທຸກຍາກພີ່ນ້ອງ ເຊິ່ງມີແມ່ດາວິດເນາະ ຄອມເມັນໃຕ້ຄລິບວ່າຢູ່ບ້ານນັ້ນບ້ານນີ້ນະ ເລີຍເພິ່ນວ່າໃຫ້ໄປຖ່າຍແດ່ ລາວທຸກຍາກ ລາວຢູ່ຜູ້ດຽວມາເປັນ 20 ປີແລ້ວບ່າວເອີຍວ່າ. ເຊິ່ງຈະວ່າ ນີ້ແຫຼະ ມາຮອດມາເຖິງຖາມມາເນາະ ພີ່ນ້ອງ ຖາມມາ ມາຮອດມາເຖິງ ລາວຢູ່ຜູ້ດຽວເນາະ ບໍ່ຮູ້ກົກປາຍສາເຫດ ແຕ່ຫູລາວຢາກໂນະແດ່ພີ່ນ້ອງ ຄືເຫັນເນາະ. ດຽວເຮົາມາຕິດຕາມຊົມນຳກັນວ່າຊິເປັນຈັ່ງໃດເນາະ. ນີ້ແຫຼະ ດຽວຊິຊັກຖາມຈາກຊາວບ້ານເພິ່ນເນາະ ພີ່ນ້ອງເອີຍ. ມາຮອດມາເຖິງແລ້ວພີ່ນ້ອງເນາະ ຜູ້ນີ້ລະພາມາ ລາວຫູບໍ່ຢາກດີປານໃດເນາະ ລາວເນາະ. ແມ່ນ. ລາວຢູ່ຜູ້ດຽວບໍ່? ຢູ່ຜູ້ດຽວ ດຽວນີ້ນອນຜູ້ດຽວ. ລູກກໍບໍ່ມີ ຜົວກໍບໍ່ມີ. ບໍ່ມີລູກຜົວ ມີແຕ່ລູກຜົວລາວຕາຍແລ້ວ. ຕາຍດັບໝົດແລ້ວ. ລູກກໍຜູ້ໜຶ່ງມີຫຍັງ. ຢູ່ຜູ້ດຽວ. ລູກລາວນະເປັນຫຍັງຕາຍນະ? ຜູ້ໜຶ່ງຕາຍຖືກມາແຕະ. ຖືກລະເບີດ. ຖືກລະເບີດ. ໂອ້ ຖືກຢູ່ໃນນານະບໍ່? ເອີ ໃນນານະ ໄຮ່ນຳ. ແຕ່ເກົ່າບ່ອນນີ້ ບ່ອນແຖວໂຄ ບ່ອນນ້ຳຖ້ວມ. ໂຄຍໄປທາ. ແຖວນີ້ມັນຫຼາຍບໍ່? ຫຼາຍ ໂອ້ຍ ມາ ຕົງນັ້ນ ໂອ້ຍ ເຖິງແລ້ວ. ຊອນ ເຈຊອນບ່າວໄດ້ 14 15 ປີ. ເອີ ແຕ່ວ່າຫູລາວຈະໂນະແລ້ວເນາະ ແຕ່ວ່າພໍໄດ້ຍິນຢູ່ເລັກໆນ້ອຍໆເນາະ. ໂອ້ຍ ຫູໂນະ. ໄດ້ຍິນແຕ່ເວົ້າດັງໆເດ້. ເວົ້າ ເວົ້າດັງໆເນາະ. ເຫັນມັນປິ່ນກະໂດນເຊີ ມັນໄດ້ຍິນເນາະ. ໂອ້ ລາວຢູ່ຜູ້ດຽວພີ່ນ້ອງເນາະ ຊື່ແມ່ເບວເນາະ. ພີ່ນ້ອງມີຜູ້ອັນຄອມເມັນຢາກໃຫ້ມາສຳພາດ ຢາກໃຫ້ມາຊ່ວຍເຫຼືອລາວແດ່ເນາະ ລາວຢູ່ຜູ້ດຽວ. ຢູ່ຜູ້ດຽວກໍໄດ້ກິນ. ເອີ ໄປ. ດຽວຊິຂຶ້ນສຳພາດຖາມລາວເບິ່ງຂ້າງແນ່ນະພີ່ນ້ອງ. ລາວຢູ່ເຮືອນຜູ້ດຽວ ເຮືອນກໍບໍ່ໄດ້ໃຫຍ່ປານໃດເນາະ ຫຼັງຄານ້ອຍໆນະ. ກໍວ່າແຫຼະ ຜູ້ໃດເຫັນກໍຊ່ວຍກົດໄລກົດແຊ ຊ່ວຍເຫຼືອສັງຄົມເນາະ. ເອີ ພີ່ນ້ອງເອີຍ ຢູ່ຜູ້ດຽວ ບໍ່ມີ ລູກກໍເສຍເນາະ. ຜົວລາວກໍເສຍບໍ່? ໂອ້ ລາວກໍເຫັນຕາຍກ່ອນລູກ. ເອີ ຄົນແຕ່ເກົ່າແຫຼະນະ. ຄົນແຕ່ເກົ່າ. ຄົນແຕ່ເກົ່າ. ຂ້ອຍກໍເກີດບໍ່ຢາກທັນປານໃດນະ. ຕາຍເປັນ ຜົວລາວຕາຍເປັນຜີ ວ່າເປັນຜີ ມີດີຈັກເທື່ອ. ແຕ່ຜົວຜູ້ໜຶ່ງເນາະ. ເອີ ໃນນັ້ນບໍ່? ແລ້ວກໍຈອງກອງກ້ອຍ ເມີຍໂປນີ້ເຊີກໍມີດີ ຫາໄມ້ນີ້ເຊີກໍເຊີມີດີກໍຕາຍ. ອັນນີ້ມາກໍຮອດນັ້ນແຫຼະ ຖາມຈາກຊາວບ້ານພີ່ນ້ອງເນາະ. ດຽວຂຶ້ນໄປຖາມລາວເອງ ບໍ່ຮູ້ວ່າຊິຖາມໄດ້ຈັ່ງໃດນະ ຫູລາວຈະກາຍປານໃດເນາະ. ເຄີມັນໄດ້ຍິນຢູ່ນະ. ມີໂນເຮົາເລີຍ ສຳພາດເພິ່ນ. ໂດຍ ຂອບໃຈຫຼາຍໆ. ເອີ ເພິ່ນລະບໍ່ ໂດຍ ໄດ້ຍິນແນ່. ສະບາຍດີ ສະບາຍດີ ສະບາຍດີ. ເອີ ໄດ້ຫຍັງກິນມື້ນີ້ນະ? ຮະ? ໄດ້ຫຍັງກິນ? ບໍ່ໄດ້ຍິນ ໂຫ ນັ້ນຫູ. ເອີ ບໍ່ໄດ້ຍິນເນາະ. ຫູກະໂນ. ຫູກະໂນ ຢູ່ຜູ້ດຽວ. ເຈັບຕາ. ໂອ້ຍ ພີ່ນ້ອງເອີຍເນາະ. ຕາກໍເຈັບ. ຫາງເຈັບເອົາ. ໃຫ້ໄມ່ຖືກໄມ່ແທງ. ເຈົ້າຖາມດູນະ ເຈົ້າຖາມລອງເບິ່ງດູ. ຖາມແນວໃດ? ຖາມລາວ ລາວກິນຫຍັງແລ້ວມື້ເຊົ້ານີ້ນະ? ວ່າກິນເຂົ້າກັບເພິ່ນມື້ນີ້ນະ? ຮະ? ລະ ອ້າຍລາວຖາມວ່າກິນເຂົ້າກັບຫຍັງມື້ນີ້? ກິນເຂົ້າ ເອີ. ເອົາເຂົ້າຊິໄດ້ ມີໄດ້ເນື້ອກິນ. ຍັງບໍ່ທັນໄດ້ກິນບໍ່? ບໍ່ທັນໄດ້ກິນເລີຍບໍ່? ບໍ່ທັນໄດ້ກິນເລີຍບໍ່? ກິນນີ້ນະ ກິນເຂົ້ານີ້ ກິນເຂົ້ານັ້ນບໍ່ທັນໄດ້ກິນບໍ່? ກິນຢູ່ ມີໄດ້ແນວກິນ. ເອີ ກິນຢູ່ ມີໄດ້ແນວກິນເນາະ ພີ່ນ້ອງເນາະ. ຢູ່ຜູ້ດຽວເລີຍ ຜູ້ດຽວ. ກິນແລ້ວ. ເຈົ້ານັ້ນຢູ່ຜູ້ດຽວບໍ່? ເວົ້າເດີ ເຈົ້າເວົ້າເດີ. ເວົ້າ ລາວຖາມວ່າເຈົ້າຢູ່ຜູ້ດຽວບໍ່? ຮະ? ຢູ່ຜູ້ດຽວບໍ່? ນອນນີ້ຜູ້ດຽວບໍ່? ເອີ ຢູ່ຄົນດຽວ ຢູ່ຄົນດຽວກະນຳໃນເພິ່ນຫຼານຜູ້ນີ້ລະ. ເອີ ໄດ້ຍ້ອນຫຼານໃກ້ໆນີ້ເຫິງໆ ແລ້ວມາ ກິນນຳບ້ານນຳເມືອງນີ້ລະ. ກິນນຳບ້ານນຳເມືອງ. ເຂົາໃຫ້ກໍໄດ້ກິນ. ກິນນຳລູກນຳຫຼານ ເງິນຄຳ ໃຫ້ກໍແລ້ວແຫຼະ. ຜູ້ນັ້ນ 50 ຜູ້ນີ້ 20 ກໍກິນໄປ. ເງິນນຳໃນກໍເຫັນຫຼານນີ້ມາ ຈະໄດ້ກິນ. ຂະນັ້ນລະ ເອື້ອຍນ້ອງບ້ານເມືອງນີ້ລະ ລູກຫຼານນີ້ລະ ເຂົາມາຕັກເຂົາກິນນະ. ຕານີ້ຍັງເຫັນຮຸ່ງຢູ່ເນາະ ຕານີ້ຍັງເຫັນຮຸ່ງບໍ່? ຕາກໍບໍ່ເຫັນຮຸ່ງ ເຈັບນີ້. ເຫັນກໍພໍດາວໆບໍ່? ຕາບໍ່ເຫັນຮຸ່ງ. ລາວຫູລາວຈະໂນແລ້ວ ພີ່ນ້ອງເອີຍ. ສຳພາດກໍຍາກແດ່ ແຕ່ລາວຢູ່ຜູ້ດຽວເນາະ. ຂວັນໄພ ບໍ່ເຫັນຮຸ່ງເລີຍ. ລູກຊາຍເຈົ້າເດ້ ເປັນอะไรຍັງຕາຍນະ? ຫູກໍໂນ ໄດ້ຍິນ. ໂອ້ຍ ແລ້ວ ເລົ່າປະຫວັດລູກຊາຍເຈົ້າເດ້ ຜູ້ຕາຍນະ. ຮະ? ລູກຊາຍຜູ້ຕາຍ ລູກຊາຍເຈົ້າຜູ້ດຽວນັ້ນ. ເລົ່າປະຫວັດລູກຊາຍເຈົ້າຜູ້ຕາຍນະ. ຈັກຍິນແລ້ວ ຈັກວ່າໄດ້ຍິນ ໄດ້ຍິນແບບວ່າ ນີ້ລະ ບໍ່ມີແລ້ວ. ນີ້ຍາກແລ້ວພີ່ນ້ອງເອີຍເນາະ. ໂອ້ ເປັນອັນອື່ນນັ້ນນະ. ໂອ້ ລູກຊາຍລາວນະມີເນາະ ແຕ່ເກົ່າເນາະ. ມີ ມີຜູ້ໜຶ່ງ ຜູ້ໜຶ່ງ. ຖືກລະເບີດ. ໃຫຍ່ແລ້ວໃດ໋ ສາວລາວກໍໄດ້ ປະມານ 10 ປາຍນີ້ແຫຼະ 11 12 ແລ້ວ. ແລະຖືກລະເບີດຊ້ຳ. ຖືກລະເບີດ ເດັກນ້ອຍເນາະ ໄປຫຼິ້ນ ໄປຫຼິ້ນ ອາບນ້ຳຫ້ວຍເດ້ ນ້ຳຫ້ວຍ. ໂອ້ຍ ພີ່ນ້ອງເອີຍ ເຂົາຂໍນະ ນີ້ກໍສົມມຸດວ່າ ເຂົາຂໍຢູ່ກໍເກັ່ງໆ ລູກຫຼານຢູ່ ກໍເຂົາຊີ້ຢູ່ ນັ້ນຈະ ຈັກ ມັນໄດ້ຍິນ ໄດ້ຍິນຢູ່ລາບໆ ຈັກວ່າອູເພິ່ນ ແມ່ນໄດ້ຍິນ ຊັດເຈນ. ລາວກາຍແລ້ວພີ່ນ້ອງເອີຍເນາະ ໃນເລື່ອງການຊ່ອຍເຫຼືອສັງຄົມຄືເຫັນແຫຼະ ຢູ່ຜູ້ດຽວ ເຂົ້າກິນກໍບໍ່ມີບໍ່? ບໍ່ມີປານໃດບາງທີກໍ ເຂົ້າກິນນະ ອາໄສພີ່ນ້ອງ ອາໄສ ຄົນໃກ້ໆ ຄົນໃກ້ໆ ຄືເຈົ້ານີ້ເອົາເຮີ້. ແມ່ນ. ໃຊ່ແລ້ວ ບໍ່ໄດ້ກິນເນາະ ອັນນັ້ນຄົນກິນອີ່ຫຍັງກໍໄດ້. ໂອ້ຍ ພີ່ນ້ອງເອີຍ ໄຟກໍຕໍ່ມາແຕ່ເຮືອນເຈົ້ານະ ເສຍຄ່າໄຟຄືເຈົ້ານະ. ເອີ ຈຸຂ້ອຍນະເສຍຄ່າໄຟ. ຄິດອີ່ດູຕົນສົງສານແຫຼະ ຊ່ອຍເຫຼືອແບບນີ້ແຫຼະເນາະ. ໂອ້ ແລ້ວຢູ່ຜູ້ດຽວມາຈັກປີແລ້ວນີ້ກະວ່າ? ໂອ້ ຫຼາຍປີແລ້ວ 10 ປາຍພຸ້ນແລ້ວ. ລາວຢູ່ຜູ້ດຽວນີ້ໄດ໋. ແມ່ນ. ອໍ ແມ່ເຖົ້າລາວນີ້ຢູ່ຜູ້ດຽວ. ມັນໄດ້ຍິນແມ່ໄປ. ອາຍຸລາວກະປະມານໃດບໍ່? ອາຍຸບໍ່? ແມ່ເຖົ້າວິວນີ້. ບໍ່ ອາຍຸເຈົ້າ ອາຍຸຈັກປີແລ້ວ? ຮະ? ຈັກປີແລ້ວອາຍຸອະ? ໂອ້ຍ ຈັກ ອາຍຸມີຈື່. ເອີ ອາຍຸມີຈື່. ແມ່ຜູ້ເລງກໍມີຢູ່ຈັກ. ມັນຄ່ອຍເວົ້າ ລາວຄືບໍ່ເຂົ້າໃຈ ເຈົ້າເວົ້າຄືເຂົ້າໃຈ. ຄ່ອຍເວົ້າດັງ. ແມ່ຜູ້ເລງກໍມີຈື່. ຖາມລາວດັງໆເຖີ ໄດ້ຍິນ. ລູກລະ ລູກເຈົ້ານັ້ນເປັນຫຍັງຈັ່ງຕາຍນະ? ລູກເຈົ້ານັ້ນ. ຮະ? ລູກເຈົ້າເປັນຫຍັງຈັ່ງຕາຍ? ລູກເຈົ້າ ລູກຫ້າຄົນ. ຫ້າຄົນ ຕາຍໝົດ. ຕາຍໝົດແລ້ວ. ແລ້ວຜູ້ຖື ລູກກໍຕາຍ ຜົວກໍຕາຍ. ແລ້ວຢູ່ຜູ້ດຽວລະຈັ່ງນີ້. ລູກຫ້າຄົນ ເງິນຄຳດຳແກ້ວ ຊຸມື້ນີ້ຈະໄດ້ກິນນຳລູກນຳຫຼານກາງບ້ານນີ້ລະ. ເອີ ແລ້ວເຂົາຍື່ນຜູ້ 10 ຜູ້ 20 ກິນໄປໃນນັ້ນລະ ເງິນຄຳນະ. ໂດຍ ໄປກໍບໍ່ໄດ້ນະ. ເຂົາຈະ ໃຄໄດ້ໂທຫູໜູ ໄປຫາໜໍ່ໄມ້ໜໍ່ມັນ ຫາຜັກຫາຫຍ້າມາຫາຍແຕ່ເກົ່ານະ. ອັນນີ້ ໂດຍ ລອຍເດ້. ສອງຫຼັງນີ້ ເປັນລອຍເດ້ ລາວໄປນີ້ ເປັນລອຍສອງຫຼັງ ຫາກໍຍ່າງໄດ້. ສາທຸ ວ່າລູກຫຼານກາງບ້ານນະ ຈັ່ງໄດ້ກິນນະເນາະ ອາໄສກາງບ້ານເນາະ ພາຍເຂົາລະ. ແຕ່ກໍລຳບາກນະພີ່ນ້ອງເອີຍ ມັນລາວຫູລາວບໍ່ຈະໄດ້ຍິນຄັກອີ່ຫຼີນະ. ເວລາສຳພາດນີ້ກໍຍາກເນາະ ແຕ່ວ່າຄືເຫັນນັ້ນແຫຼະ ຄວາມທຸກຄວາມຍາກ ມາເຫັນ ນີ້ຫຼານຕົວດຽວນີ້ໄດ້ກິນນຳນີ້ເຫັນ 10 ປາຍປີແລ້ວຢູ່ຜູ້ດຽວນີ້ເນາະ. ຄັນເພິ່ນໜີແລ້ວ ເພິ່ນໄປແຂກແລ້ວ ແລ້ວ ແລ້ວນ້ຳກິນກໍຮ້ອງເອົາແຕ່ກາງບ້ານນັ້ນລະ ກໍມາຕັກເຮົາກິນ. ພີ່ນ້ອງເອີຍ ເອີ ຈັກຊິເຮັດຈັ່ງໃດເນາະ. ອັນນະ ຫຼາຍອັນຫຼາຍແນວ ລູກຜູ້ຕາຍຊິເບິ່ງບໍ່ໄດ້. ຮະ? ວ່າລູກລາວສີ່ຄົນຫ້າຄົນກໍຕາຍ. ຫ້າຄົນຕາຍໝົດແລ້ວເນາະ. ຜູ້ໜຶ່ງໃຫຍ່ແລ້ວ ຄືເວົ້າເມື່ອກີ້ນີ້ແຫຼະ ຕາຍຖືກລະເບີດ ຖືກລະເບີດເນາະ. ໂອ້ຍ ຜູ້ດຽວກໍຖືກລະເບີດຊ້ຳ ຜົວລາວແຮ່ງຕາຍແຕ່ເຈົ້າຍັງນ້ອຍພຸ້ນ. ແມ່ນ. ແຕ່ຂ້ອຍຍັງນ້ອຍ ຜົວລາວຕາຍ. ເຈົ້າກໍໃຫຍ່ປານນີ້ແຫຼະ 20 ແລ້ວບໍ່ຈັກ 20 ປີ 20 ປາຍປີ ກາງບ້ານ ຢູ່ຜູ້ດຽວພີ່ນ້ອງເອີຍ. ເກີດເປັນແປດເຮີ ກະລະຕາ ຕາຍ ຕາກໍບໍ່ເຫັນຮຸ່ງຄັກແລ້ວລະວ່າ ພໍເຫັນຢູ່ເນາະ ລະດັບ 70 ພຸ້ນແຫຼະເນາະ ອາຍຸລະເນາະ. ກະລະຕາຍແປດເຮີ 10 ພັນ. ໄປນັ້ນແຫຼະ ບໍ່ເຈັດກໍ 60 ປາຍພຸ້ນແຫຼະ ຕົວເອງໄດ້. ຈະຄິດແນວໃດພີ່ນ້ອງເອີຍເນາະ ມາເຫັນພາບ ຈື່ເດີ ແມ່ຜູ້ເລ້ງ ແມ່ໄດ້ຈື່ ເຮືອນນ້ອຍໆໜຶ່ງນະ ເພາະວ່າຜົວລາວກໍເສຍລະດັບ 20 ປາຍປີແລ້ວ ອັນນີ້ລູກລາວອີກ ລາວຢູ່ມານີ້ 10 ປາຍປີແລ້ວ ຄຳພານີ້ບໍ່ ລະດັບ 14 15 ໄປແລ້ວເນາະ. ຢູ່ຜູ້ດຽວ ອາໄສໄທບ້ານໄທເມືອງ ພີ່ນ້ອງ ໃນເລີກກໍວອນຜູ້ໃຈບຸນເນາະ ຊ່ວຍເຫຼືອສັງຄົມເນາະ ເຫັນນັ້ນແຫຼະ. ແຕ່ກີ້ກໍມີຄົນມາຊ່ອຍລາວຢູ່ບໍ່ນະ ມາເບິ່ງລາວບໍ່ນະ ຮູບພາບເຂົາຖ່າຍໄວ້ນະ? ຮູບພາບນີ້ບໍ່? ໂອ້ ເຂົາຖ່າຍແຕ່ເຫິງແລ້ວ ເຂົາຖ່າຍມາເບິ່ງລາວນະບໍ່ນະ? ບໍ່ແມ່ນ ເຂົາມາຊື້ເຄື່ອງຫຍັງແຖວເຫີນນັ້ນແຫຼະ. ບໍ່ແມ່ນນະ ເຂົາມາຊ່ອຍເຫຼືອ. ເກັບໄປຫຍັງເນາະມາບັດນີ້ ເກັບຮູບພາບພີ່ນ້ອງ. ຮູບລາວນະບໍ່ນັ້ນນະ ຮູບ ບໍ່ແມ່ນ ຮູບແມ່ລາວ ຮູບແມ່ລາວແຕ່ກີ້ນີ້. ແມ່ນ. ອັນນີ້ເຂົາມາເບິ່ງເຄື່ອງແຕ່ແມ່ຂ້ອຍຍັງ ມາເບິ່ງເຄື່ອງ ເຮີ ມາເບິ່ງເຄື່ອງແຕ່ເກົ່າແຕ່ກີ້ ແຕ່ເຈົ້າກຳ ເບິ່ງເຄື່ອງເກົ່ານະ. ໂດຍ ຄົນບໍ່ມີຮູ້ຈັກ ອັນ ໂດຍ ພວກພີ່ນ້ອງແຕ່ບ້ານທາງແບງນະ. ໂດຍ ເພິ່ນລະມາຢືມ ເພິ່ນມາຢືມເຄື່ອງນະ ເພິ່ນເອົາໄປແຜ່ໝົດ ຮອດເມືອງຮອດແຂວງ. ອັນນີ້ລະຜົວເພິ່ນຕາຍ ຜົວເພິ່ນຕາຍ ທັງເມືອງທັງແຂວງ ທັງຊຸໂລກກໍມາໝົດນະ. ມາໝົດຊຸ ປ່ານນີ້ແລ້ວເມືອ ຕົວະທຸກຄົນ ທຸກຄົນໄດ້ເທົ່ານີ້ນະ ເພິ່ນຢືມເງິນເນາະ ຢູ່ເອົາ ທັງເມືອງທັງແຂວງ ທັງປະເທດໂລກ ປະເທດໂລກກໍມາ. ມາອັນ ອ້ອມເພິ່ນຂີ້ຂ້າ ຂີ້ອັນນັ້ນນະ ໄປຂີ້ເພິ່ນນະ. ເພາະແບບນີ້ເມືອງ ທາງເມືອງລະມາຢືມ ຢືມເຄື່ອງນະ. ແລ້ວເຂົາແທນບໍ່ບັດນີ້? ຈັກເພິ່ນໄປເຜີຍແຜ່ໝົດເຂດອັນນີ້. ຄືໄດ້ເພິ່ນໄດ້ເທົ່ານີ້ລະ ໄດ້ແຕ່ຮູບພາບນີ້. ເງິນ 1,000 ກໍບໍ່ໄດ້ ຊິໄປໄດ້ຊິມັນບຸນນັ້ນນະ. ມັນພໍທຸກຄົນ ພໍກໍຕາຍ. ໂອ້ ໂຕລະແມ່ນໝູ ແລ້ວ ອັນນີ້ຜູ້ມາຖ່າຍຮູບ ຜູ້ມາເບິ່ງເຄື່ອງນະ. ໂດຍ ອັນນີ້ລາວອະທິບາຍພາບເກົ່າຄວາມຫຼັງນະພີ່ນ້ອງເນາະ. ລາວວ່າແຕ່ກີ້ເຄີຍຊ່ອຍເຫຼືອແຕ່ຜູ້ອື່ນນະ ບັດແລ້ວລະເຂົາຖ່າຍແຕ່ພາບນີ້ໄວ້ໃຫ້ເບິ່ງ. ໂອ້ຍ ລາວຕາຍໝົດແລ້ວ ພີ່ນ້ອງເອີຍ. ນີ້ລະເຖົ້າແລ້ວ ບໍ່ມີຜູ້ເບິ່ງຜູ້ແຍງຜູ້ດູແລ. ລູກຊາຍລາວນະ ຄືຊິແມ່ນຍັງນ້ອຍເນາະ ຕາຍສີ່ຄົນເນາະ. ຜູ້ທີຫ້ານີ້ໃຫຍ່ແລ້ວ 10 ປາຍປີແລ້ວ. ອັນນີ້ກໍເຂົາວ່າຕາຍ ຖືກລະເບີດຊ້ຳພີ່ນ້ອງ. ຜູ້ດຽວ ອັນນີ້ກໍຕາຍ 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 ອັນນີ້ຕາຍໝົດແລ້ວ. ຍັງແຕ່ເຈົ້າເນາະ. ເຈົ້າຍັງແຂງແຮງຢູ່ເນາະ. ຮະ? ແຂງແຮງຢູ່ເຈົ້ານະ. ຄົນໄດ້ຍິນນະ. ບໍ່ໄດ້ຍິນ ລາວບໍ່ໄດ້ຍິນຈັກດີເລີຍນະ. ໄດ້ຍິນ ເດົາປະໄປຊື່ພີ່ນ້ອງເອີຍ. ຢູ່ຜູ້ດຽວເນາະ ຜູ້ເລີຍດູຕົນສົງສານ ຄືເຫັນແລ້ວແມ່ເບວເນາະ. ຖາມວ່າກິນເຂົ້າກິນນ້ຳ ຄົນ ຖາມອັນນີ້ ຄົນສູ້ຊີວິດ ມາ ແຕ່ຫູລາວບໍ່ໄດ້ຍິນແລ້ວ ແຕ່ຕາລາວພໍໄດ້ເຫັນເລັກໆນ້ອຍໆ. ຕາຍວ່າຄົນມາ ພື້ນນະ ຈຸເຈົ້າແລ້ວຂຶ້ນມາໄວ້ເຮີບໍ່ ພື້ນເປັນກອງຢູ່ນະ. ແມ່ນ ຂ້ອຍນີ້ແຫຼະໄປຫາເຮີ ຫາມາປະໄວ້ຈົນນັ້ນແຫຼະ ທໍ່ອາຫານນັ້ນແຫຼະ ມັນບິແບ່ງກັນຍາກເນາະ. ອາຫານນີ້ແຫຼະ ເພື່ອຊິໄດ້. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ກໍກິນຄືວ່າແຫຼະເນາະ. ເນາະ ກິນທົນບໍ່ໄດ້ແຫຼະ. ການສຳພາດກໍຍິ່ງຫຍຸ້ງຍາກແຫຼະພີ່ນ້ອງ ລາວຫູລາວບໍ່ໄດ້ຍິນຈັ່ງນີ້ເນາະ. ຈັກຊິຊ່ອຍເຫຼືອຈັ່ງໃດ ຄືເຫັນ ໄດ້ຍິນຢູ່ເວົ້າລາບ ອັນນີ້ຈັກປາກຄວາມ ແມ່ນລະ ທຳໄມປິງຢູ່ຫວາ. ລູກລາວກໍເສຍແຕ່ຜູ້ນີ້ຍັງນ້ອຍ ພໍເທົ່າ ພໍເລົ່າໄດ້ຊື່ໆ ພີ່ນ້ອງ. ໂອ້ ຢູ່ຜູ້ດຽວເນາະ. ແຕ່ກີ້ເຊື່ອລາວເວົ້າວ່າ ຄວາມດຸຄວາມໝັ່ນ ໄປຫາຢູ່ຫາກິນກໍໄດ້ ສະດວກສະບາຍ. ວ່າດຽວນີ້ນະ ໂອ້ຍ ຕົວເອງໄປໃສບໍ່ໄດ້ແລ້ວ ລາວວ່າ ພີ່ນ້ອງ. ອາຍຸຊິປະມານ 70 ປາຍ ຈື່ອາຍຸຕົວເອງບໍ່ໄດ້ແລ້ວນະ. ເຮືອນສອງຫ້ອງເນາະ ສອງຫ້ອງ ທັງເຮືອນຄົວ ມາຢືມເຮີ ມາຢືມເຮີ ຈັກພວກເພິ່ນນະ ເອົາໄປຍິງເມືອງຍິງແຂວງ ອ້າວ ບັດຜູ້ເພິ່ນຕາຍ ຄົນກວ່າຊິຢູ່ໃນເມືອງສະຫວັນ ຢູ່ໃນວຽງຈັນ ຄົນມາ ຈະໄດ້ລະເງິນ ໂຕຄືໄດ້ ຜູ້ໄດ້ສູ້ປານນີ້ນະ ຜູ້ຂໍ ອັນນັ້ນຈະເປັນບ່ອນດັງໄຟລາວເລີຍນະ ດັງກັບຢູ່ໃນເຮືອນນີ້ເລີຍ ພີ່ນ້ອງເນາະ. ເນື່ອງຈາກວ່າໄປຍາກມາຍາກຫັ້ນແຫຼະ ຟືນເນາະ ໄທກາງບ້ານຈະຫາມາໄວ້ໃຫ້ນະ ໄທກາງບ້ານຫາມາໄວ້ໃຫ້ ເຂົາອີ່ດູຕົນສົງສານ ແລ້ວກໍປົກໄວ້ ເສື້ອຜ້າໜ້າແພນະ ພໍມີໃຊ້ຢູ່ ພີ່ນ້ອງ. ຫຼັກໆເນາະ ຖ້າຜູ້ໃດຢາກບໍລິຈາກ ຢາກປະກອບສ່ວນ ຢາກຊ່ອຍເຫຼືອລາວນະ ຄືຂອງກິນເນາະ ຂອງຄົບຂອງກິນ ພີ່ນ້ອງເອີຍ ເນາະ. ຂອງສຳເລັດຮູບ ໂດຍສະເພາະແບບວ່າປາກະປ໋ອງອີ່ຫຍັງ ມາໝີ່ອີ່ຫຍັງນະ ພີ່ນ້ອງເນາະ. ກໍຊ່ວຍເຫຼືອໄດ້ ຕິດຕໍ່ມາທາງຊ່ອງວິຖີຊີວິດຄົນໄທບ້ານ ຫຼື ຜູ້ວົງບ່າວຜູ້ໄທ ທາງເຟສບຸກແຟນເພຈເນາະ. ລາວນີ້ກໍຂາດທຸກ ຂາດຊິທຸກເນາະ ພີ່ນ້ອງ ຄືເວົ້າແຫຼະ ບໍ່ຮອດມີເນາະ ແຕ່ໃດມາແລ້ວນະ ຄອບຄົວຂອງລາວນີ້ກໍເນາະ. ອີກຢ່າງລູກນະຫ້າຄົນຕາຍໝົດແລ້ວ ຜູ້ທີຫ້ານີ້ເນາະ ຜູ້ສຸດທ້າຍນີ້ວ່າຊິໄດ້ກິນເຮີເພິ່ງແຫ້ງແລ້ວເນາະ. ອາຍຸ 10 ປາຍປີເນາະ ຖືກລະເບີດແຕກທຸກຄົນ ແຕ່ສະໄໝສົງຄາມພຸ້ນເນາະ. ເຂົ້າຈະກິນໄດ້ແນ່ ນັ່ງໂທຢູ່ນີ້ ໄດ້ແຕ່ເຂົ້າ ເຂົ້າກິນລ້າໆລະວ່າເນາະ ເຂົ້າກິນກໍບໍ່ມີ ພີ່ນ້ອງເອີຍ. ເຂົ້າເດ້ ຊະລາວກິນຢູ່ໃສແຕ່ລະເທື່ອນະ ແທກກາງບ້ານບໍລິຈາກໃຫ້ບໍ່? ເຂົ້າຂ້ອຍເອົາໃຫ້ບາງທີ. ຊຸມເຈົ້າເຮືອນໃກ້ນີ້ບໍ່? ຊຸມເຈົ້າເຮືອນໃກ້ນີ້ເອົາເຮີລາວ. ແມ່ນ. ຄືອີ່ຕົນແລ້ວອົດບໍ່ໄດ້ແລ້ວເຮີເນາະ. ບາງທີກໍໄທບ້ານ ໄທບ້ານກໍໃຫ້ຢູ່ ໃຫ້ຄືວ່າແຫຼະ ບາງທີກໍໃຫ້. ເຮັດໄດ້ຊ່ວຍເຫຼືອສັງຄົມເນາະ ອົດບໍ່ໄດ້ແລ້ວເຫັນບໍ່ເນາະ ເຮືອນໃກ້ໆກໍໄດ້ ຄືອີ່ຕົນແລະຜູ້ເຖົ້າ ນ້ອງເອີຍ. ເນາະ ຖືກລະເບີດຕາຍຊ້ຳ ລູກຊາຍຜູ້ຊິໄດ້ກິນເຫື່ອກິນແຮງເພິ່ນ ຜົວລາວເຕັກຕັ້ງແຕ່ 20 ປາຍປີພຸ້ນ ພີ່ນ້ອງ ເສຍຊີວິດແລ້ວເນາະ ນອນພະຍາດຜູ້ກ່ຽວເອງ ຍັງແຕ່ລາວນະສູ້ຊີວິດຜູ້ດຽວ ຫູກະໂນະແລ້ວພີ່ນ້ອງ ເວົ້າບໍ່ຄ່ອຍເຂົ້າໃຈເດ້ເນາະ. ອັນນີ້ກໍອາໄສໄທກາງບ້ານມາອະທິບາຍໃຫ້ເນາະ. ແລ້ວຊິແກ້ໄຂແນວໃດພີ່ນ້ອງເອີຍ ຄືເຫັນແຫຼະ ຄອບຄົວຂອງລາວກະບໍ່ມີໃຜເລີຍນີ້ ຢູ່ໂຕຄົນດຽວເນາະ. ຍາກແຮງຊ້ຳ ຄັນວ່າມີເປັນເປ້ເປັນໃບແດ່ແຕ່ເກົ່າກໍໄດ້ອຸກກະເບິ່ງນີ້ໂດນີ້. 70-80 ແຫຼະ ອັນນີ້ເນາະ 70 ຫາ 80. ໄປເມືອກໍມີຫູ ຕັກນ້ຳກິນກໍຄູດຕັກເຮົາກິນ. ເນາະ ພີ່ນ້ອງເອີຍ ເງິນໃຊ້ຂາດ ໃຊ້ຂາດໃຊ້ເຂີນ ຕາຍແບບນີ້ໄດ້. ເຮັດຈັ່ງໃດເນາະ ຢູ່ຜູ້ດຽວໂດຍລຳພັງ ເວົ້າມາແລ້ວກະໄຫ້ແລ້ວ ພີ່ນ້ອງ ຄອຍນຳລາວເນາະ ເຫັນນັ້ນແຫຼະ. ໄດ້ຍິນອັນບ່າວຄົນໄທບ້ານມາສຳພາດລາວເນາະ ສຳພາດໄປສຳພາດມາລາວກໍໄຫ້ນະ ຄອຍນຳລູກ ຄອຍນຳ ຄືວ່າຍາດຕິພີ່ນ້ອງກໍບໍ່ມີເນາະ ເພິ່ງຄົນດຽວໂດຍລຳພັງ. ແຕ່ວ່າໄທກາງບ້ານເນາະ ຊາວບ້ານເຂົາກໍເບິ່ງຢູ່ພີ່ນ້ອງ ເອົາເຂົ້າມາໃຫ້ເຮີດລະເຄິ່ງຖ້ວຍ ເຮີດລະຖ້ວຍລະໃດໄປ ພໍຊາມສາເນາະ. ລາວກໍສູ້ຊີວິດຜູ້ໜຶ່ງພີ່ນ້ອງ ໂດຍຄົນດຽວເນາະ. ລູກຜູ້ຈະໄດ້ກິນເຫື່ອກິນແຮງພັດມາຕາຍຈາກໄປແລ້ວພີ່ນ້ອງ 10 ປາຍປີແລ້ວ ຢູ່ຜູ້ດຽວນີ້ 10 ປາຍປີແລ້ວພີ່ນ້ອງ ຫາກະເຫັນອັນນີ້ກະເນາະ. ແລ້ວກໍຝາກກົດໄລກົດແຊຊ່ວຍເຫຼືອສັງຄົມເດີພີ່ນ້ອງເອີຍ ມາເຫັນກໍລຳບາກຫຼາຍລາວກະເນາະ. ແມ່ເຖົ້າເບວເນາະ ຢູ່ຄົນດຽວ ຫູກະໂໜກແລ້ວພີ່ນ້ອງ ຕານີ້ຍັງພໍເຫັນເລັກໆນ້ອຍໆເນາະ ພໍເວົ້າໄດ້ນຳຢູ່ ແຕ່ເວົ້ານີ້ແຫຼະ ເຮົາກໍມັນບໍ່ເປັນພາສາໃບ້ເນາະ ຈັກຊິເວົ້າແນວໃດ. ຄືເຫັນນັ້ນແຫຼະພີ່ນ້ອງ ເພາະຫຼັກໆຄືຂອງກິນເນາະ ລາວຂາດແຄນນີ້ນະ ຖ້າວ່າໄດ້ຂອງກິນມານີ້ ກໍໄຄແນ່ພີ່ນ້ອງເອີຍ. ເນາະ ຂໍນຳເຂົາ ນຳລະເບີດ ຂໍນຳເຂົາແລ້ວເອົາໄວ້ໃຫ້ບໍ່? ລາວບາງທີລາວໄປຂໍເອງ. ມັນມີຈຸລະເບີດມາເຊົ່າຢູ່ນີ້ບໍ່? ຈຸລະເບີດມາເຊົ່າຢູ່ເຮືອນນີ້ເດ້ ເຮືອນໃກ້ໆນີ້. ເຂົາໃຫ້ ເຂົາອີດູ ເຂົາອີດູເນາະ ເຂົາ ກໍເຂົາເອົາມາໃຫ້. ພີ່ນ້ອງ ເອີຍເນາະ ນຳນັ້ນແຫຼະ ຄຳວ່າຊັ້ນແລ້ວ ເຮົາບໍ່ມີ ເຮົາໄດ້ ນຳຝົນນີ້ແຫຼະ ບັດຕົກແລ້ງແລ້ວມັນຊິບໍ່ມີບັດນີ້ ເອົາໄດ້ຊະ ນ້ຳບາດານ ນ້ຳບາດານ ເອີ ນີ້ແຫຼະ ອາໄສແຖວຄົນເຮືອນໃກ້ແລ້ວເອົາເຮີເນາະ ເອົາໃຫ້. ເຂົາເວົ້າເຕັງທອງເດ້ ບໍ່ໄດ້ກາຍມາພີ້ແຖວນີ້ບໍ່? ຈັກລະບໍ່ເຫັນນະ ເຮົາຢູ່ໃສເນາະ ເຮົາຄືບໍ່ມາຊ່ວຍເຫຼືອລາວເນາະ ລາວກໍລຳບາກອີ່ຫຼີເດ້ ຢູ່ຜູ້ດຽວນີ້ ເຮັດແນວໃດເນາະ. ຍາກໄປໝົດຄືອັນພີ່ນ້ອງເອີຍ ບາດນີ້ແຮ່ງຍາກຄັກ ຕາກໍບໍ່ຈະເຫັນຄັກ ພັດຊ້ຳມານຳພັດຫູກະໂໜກອີກນະ ເວົ້າບໍ່ຈະເຂົ້າໃຈກັນເນາະ ບໍ່ໄດ້ເນາະ ລາວຫູໂໜກພີ່ນ້ອງເນາະ ເອີ ຈະຫັກແຕ່ລະຊາດລາວນີ້ກະເນາະ ມີແຕ່ເນາະ ຂອງເກົ່າແກ່ທັງໝົດ ສິ່ງທີ່ລາວໃຊ້ ເຄີຍໃຊ້ມາແຕ່ເກົ່າກະ ຄຸທຳຈາກໂຍມ ຊິ້ນສ່ວນວັດຖຸລະເບີດຕະກີ້ພຸ້ນນະພີ່ນ້ອງ ທຳເປັນປະໂຫຍດເນາະ ພີ່ນ້ອງເນາະ ໂດຍໄມ້ໄຜ່ໄມ້ໄລ່ນີ້ມາເລ່ນທະລານີ້ເນາະ ເຮີດລາວເນາະ ລາວນີ້ກະດຸໝັ່ນຢູ່ພີ່ນ້ອງ ມີໂສນມີຫຍັງຂ້າງໃນໄດ໋ ມີໂສນມີນັ້ນເນາະ ຍັງພໍເຮັດໄດ້ ແຕ່ຫູລາວໂໜກແລ້ວພີ່ນ້ອງ ເຮັດຫຍັງບໍ່ໄດ້ແລ້ວເນາະ ນີ້ຄືເຮີດລາວທີ່ແທ້ຈິງເນາະ ເຮີດລາວກໍບໍ່ໄດ້ໃຫຍ່ ເສົາຫົກຕົ້ນສອງຫ້ອງນະພີ່ນ້ອງເນາະ ແຕ່ສະໄໝແຕ່ກີ້ພຸ້ນແຫຼະເຂົາເຮັດນີ້ເນາະ ມັນບໍ່ແມ່ນແຕ່ປັດຈຸບັນນີ້ໄດ໋ເຮັດນີ້ເນາະ ແຕ່ຜູ້ຊິເຄີນີ້ລາວກໍປູກເອງໂລດເດ້ນີ້ເນາະ ໂອ້ ເຮືອນຕິດກັບທາງເລີຍເນາະ ທາງເຂົ້າໄປເມືອງວິລະນີ້ເລີຍເນາະ ເສັ້ນທາງກໍພໍໄປພໍມາ ແຕ່ວ່າມາເຫັນລາວແລ້ວ ຫູລາວຈົນໂໜກເລີຍເນາະ ອາໄສອັນຫຼານຜູ້ແຕ່ກາງບ້ານນີ້ ຜູ້ໃຫຍ່ນີ້ອະທິບາຍໃຫ້ຟັງເບິ່ງໄດ໋ເນາະ ຄືເຫັນສະພາບຄອບຄົວລາວເນາະ ຢູ່ຜູ້ດຽວໂດຍລຳພັງພີ່ນ້ອງເນາະ ຢູ່ຜູ້ດຽວໂດຍລຳພັງໄດ໋ ແມ່ເຖົ້າເບວເນາະ ຊື່ເບວເນາະ ໜ້າເອັນດູຕົນສົງສານ ລູກຊາຍຜູ້ວ່າຊິໄດ້ກິນເຫື່ອກິນແຮງເນາະ ໃຫຍ່ແລ້ວ 10 ປາຍປີ ພັດຖືກລະເບີດແຕກຕາຍຊ້ຳພີ່ນ້ອງເນາະ ກໍເລີຍຢູ່ຜູ້ດຽວເລີຍ ມາ 10 ປາຍປີເທົ່າຄຸມື້ນີ້ເນາະ ຜົວກໍຕາຍຕັ້ງແຕ່ ໂອ້ 20 ປາຍປີແລ້ວ ການຊັກຖາມຈາກຊາວບ້ານເຂົາເນາະ ຄືເຫັນແຫຼະພີ່ນ້ອງເອີຍ ເລີເຫັນກໍຊ່ວຍກົດໄລກົດແຊ ຊ່ວຍເຫຼືອສັງຄົມເນາະ ເວົ້າຫຼັກໆຄືແນວຄົບແນວກິນລາວຂາດແຄນແຮງເນາະ ເຂົາກໍອາໄສໄພເພິ່ງຊາວບ້ານມາໃຫ້ເນາະ ບ່ອນລະເຄິ່ງຖ້ວຍ ບ່ອນລະໃດ ບ່ອນລະຈອກອີ່ຫຍັງໄປນະ ຢູ່ຊຳຊາເນາະ ເວົ້າໄປເວົ້າມາ ລາວກໍເວົ້າໄປເອງ ລາວກໍຈົນເຫັນແຕ່ລາວໄຫ້ນ້ຳຕາໄຫຼທຸກຄົນ ລາວຍ່າງໄປຍ່າງມາກໍພໍໄດ້ຢູ່ພີ່ນ້ອງເນາະ ເຫັນລາວຢູ່ຜູ້ດຽວ ໂດຍລຳພັງເນາະ ຄືວ່າແຫຼະ ຖ ເຖົ້າມາແລ້ວບໍ່ມີຜູ້ດູແລ ກໍຫຍຸ້ງຍາກໄປກວ່າອັນກວ່າແນວເນາະ.